ບາຍດີ, ມື້ນີ້ມາພໍ້ກັບບ່າວຫີນໃນຊ່ອງ Yes I Know ອີກເຊັ່ນເກົ່າເຊັ່ນເຄີຍແລ້ວເນາະ. ເຊິ່ງມື້ນີ້ບ່າວຫີນກໍຈະມາພາໄປກິນເຂົ້າປ່າຢູ່ສວນນີ້ເນາະ, ເພາະວ່າຢູ່ເຮືອນຢູ່ບ້ານອາກາດມັນຮ້ອນເນາະ, ເຮົາກໍເລີຍໜີເຂົ້າປ່າ ເພື່ອມາຜ່ອນຄາຍຢູ່ທີ່ສວນຂອງບ່າວຫີນນີ້ເນາະ. ເຊິ່ງມື້ນີ້ບ່າວຫີນກໍມີເມນູທີ່ຈະເຮັດຢູ່ໃນສວນນີ້ເນາະ, ເຊິ່ງຈະເປັນເມນູຫຍັງກໍໄປຕິດຕາມກັນເລີຍເນາະ. ຕອນນີ້ເຮົາກໍໄປທີ່ຖຽງ ຫຼືວ່າໄປທີ່ກະທ່ອມສວນຂອງເຮົາກ່ອນເນາະ. ໂອເຄ ຕອນນີ້ເຮົາກໍມາຮອດກະທ່ອມຂອງເຮົາແລ້ວເນາະ. ນີ້ທາງຫຼັງນີ້ເນາະ, ເຮົາກໍຈະມາເຮັດເມນູອາຫານ, ເຊິ່ງຈະເປັນເມນູຫຍັງນັ້ນກໍລໍຕິດຕາມກັນເນາະ ວ່າບ່າວຫີນຈະພາເຮັດເມນູຫຍັງກິນໃນມື້ນີ້ເນາະ. ກໍຈະເປັນທີ່ກະທ່ອມເກົ່າເນາະ, ກໍຈະຮົກໆໜ້ອຍໜຶ່ງເນາະ ເພາະວ່າດົນບໍ່ໄດ້ມາ. ເທິງນີ້ກໍຈະມຸງດ້ວຍສັງກະສີ ແລະ ເບື້ອງນີ້ກໍຈະເປັນໃບຕາວເນາະ, ແຕ່ມັນແຫ້ງທັງໝົດລະ ຍັງເຫຼືອແຕ່ເບື້ອງນີ້ເນາະ. ແຕ່ວ່າພື້ນນີ້ກໍຍັງພໍຢູ່ໄດ້ຢູ່, ຈະມີຊາດມີຫຍັງເນາະ. ຈະມາເກັບເຄື່ອງເຮົາ ມ້ຽນເຄື່ອງເຮົາໄປເລີຍເນາະ. ບັດນີ້ເຮົາກໍຈະມາຖາງຫຍ້າທີ່ຢູ່ບ່ອນກະທ່ອມເຮົານີ້ເນາະ ເພື່ອບໍ່ໃຫ້ມັນຮົກ. ແລ້ວຫຼັງຈາກນັ້ນຈັກໜ້ອຍເຮົາກໍຈະໄປຕັດຟືນດັງໄຟເນາະ. ເພາະວ່າຢູ່ປ່ານີ້ຍຸງຈະອ້າວຫຼາຍໜ້ອຍໜຶ່ງ, ອາດຈະດັງໄຟໄວ້ເພື່ອໄລ່ຍຸງແດ່ເນາະ. ຕອນນີ້ກໍຖາງຫຍ້າອ້ອມນີ້ແລ້ວໝົດແລ້ວເນາະ, ແຕ່ກໍພໍຖາງໃຫ້ມັນພໍອັນນັ້ນຢູ່ໄດ້ຊື່ໆເນາະ. ແລ້ວບັດນີ້ເຮົາກໍຈະກຽມໄປຫາຟືນກັນເລີຍເນາະ. ຕອນນີ້ເຮົາກໍໄດ້ໄປເອົາຟືນມາເປັນທີ່ຮຽບຮ້ອຍແລ້ວເນາະ. ແລ້ວບັດນີ້ເຮົາກໍຈະມາກຽມຕັດຟືນ ແລ້ວກໍມາດັງໄຟເຮັດອາຫານກັນເລີຍເນາະ ບັດນີ້ເນາະ. ເຊິ່ງຈະເປັນອາຫານແບບໃດກໍລໍຕິດຕາມກັນເນາະ. ໂອເຄ ຕອນນີ້ເຮົາກະດັງໄຟກະກຳລັງລຸກເນາະ, ແລ້ວຕອນນີ້ເຮົາກະຈະມາເບິ່ງວ່າບ່າວຫີນເອົາຫຍັງມາເຮັດເມນູໃນມື້ນີ້ເນາະ, ມາເບິ່ງກັນເລີຍ. ນີ້ເນາະ ຈະເປັນຖົງທີ່ເຮົາກຽມມາ. ອັນນີ້ກໍຈະມີເຂົ້າເນາະ, ເປັນເຂົ້າທີ່ເອົາມາກິນ ເປັນເຂົ້າເຈົ້າເນາະ. ແລ້ວນີ້ ເປັນວັດຖຸດິບທີ່ເຮົາເອົາມາເຮັດເມນູໃນມື້ນີ້ເນາະ ກໍຈະເປັນປານີ້ເນາະ ເລີຍ. ນີ້ກໍຈະມີເກືອແປ້ງນົວນະ. ຕອນນີ້ກໍເຜັດແຮງເນາະ ປານິນ ແຕ່ວ່າເຮົາຂົ້ວໄສ້ອອກໝົດແລ້ວເນາະ. ແລ້ວນີ້ກໍຈະມີນ້ຳ ມີຫຍັງເນາະ ມີໝາກຂຽບ ແລ້ວກໍໃບມະຂາມ ຈະມາຕົ້ມໃສ່ປານີ້ເນາະ. ແລ້ວບັດນີ້ເຮົາກໍລໍຖ້າໄຟມັນລຸກແຮງກ່ອນເນາະ ເພາະວ່າຊ່ວງນີ້ ນີ້ກໍເປັນຊ່ວງຝົນເນາະ ຟືນກໍອາດຈະປຽກໜ້ອຍໜຶ່ງ ແລ້ວເຮັດໃຫ້ໄຟມັນຈະລຸກຍາກໜ້ອຍໜຶ່ງເນາະ. ສະນັ້ນເຮົາຕ້ອງໄດ້ໃຊ້ເຊື້ອໄຟທີ່ມັນແຫ້ງເອົາຫຼາຍແດ່ ເພື່ອໃຫ້ຟືນທີ່ໃຫຍ່ນະ ໃຫ້ມັນລຸກດີເນາະ. ຕອນນີ້ເຮົາກໍກຽມຕ້ອນເຮົາໄວ້ກ່ອນເນາະ ຈັກໜ້ອຍລໍໄຟມັນລຸກແລ້ວກໍຄ້າງໝໍ້ ແລ້ວກໍຕົ້ມສົ້ມປານິນໃນມື້ນີ້ເນາະ. ໄປເນາະ ນ້ຳກໍຟົດເປັນທີ່ຮຽບຮ້ອຍແລ້ວ. ບັດນີ້ເຮົາກໍຈະເອົາປາລົງກັນເລີຍເນາະ ບັດນີ້. ນີ້ເນາະ ປາເນາະ ບັດນີ້ເຮົາກໍຈະເອົາປາລົງກັນເລີຍ. ນີ້ ລົງເປັນທີ່ຮຽບຮ້ອຍແລ້ວເນາະ. ເຮົາຈະບໍ່ຄົນ ບໍ່ຟ້າວຄົນມັນເນາະ. ໂອເຄ ບັດນີ້ເຮົາກໍຈະມາໃສ່ໃບມະຂາມໃຫ້ມັນມີລົດສົ້ມໜ້ອຍໜຶ່ງເນາະ ໃສ່ລົງໄປເລີຍ. ເອົາບ່ວງຄົນ. ໂອ້ ຮ້ອນ ໄຟລຸກ. ໂອ້ ເລີຍເນາະ ລໍຖ້າມັນສຸກເນາະ. ໂອເຄ ຕອນນີ້ອາຫານຂອງເຮົາກໍສຸກເປັນທີ່ຮຽບຮ້ອຍແລ້ວເນາະ. ບັດນີ້ເຮົາກໍຈະມາເອົາມາກິນກັນເລີຍເນາະ ບັດນີ້ເນາະ. ເພາະວ່າຕອນນີ້ເຮົາກະພໍ ກະວ່າບໍ່ຫິວແຮງແຫຼະ ແຕ່ວ່າຕອນນີ້ກະທ່ຽງແລ້ວເນາະ ແຕ່ວ່າເຮົາກະຕ້ອງໄດ້ກິນຕາມເວລາເນາະ. ບັດນີ້ເຮົາກະຈະປຸງກັນເລີຍ. ນີ້ ຈຸບໆ ເທໃສ່ນີ້ເນາະ. ຮ້ອນ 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 ຮ້ອນ. ວ້າວ ບັດນີ້ເຮົາກໍຈະມາຊີມກັນເລີຍເນາະ ວ່າມັນມີລົດຊາດແບບໃດເນາະ. ຮ້ອນໆເນາະ ຕ້ອງເປົ່າກ່ອນເນາະ ບໍ່ຊັ້ນນີ້ລີ້ນໂປກແນ່ນອນ. ວ່າລົດຊາດດີເນາະ ແບບອໍຣິຈິນໍ ບໍ່ໄດ້ເຕີມເຕັມ ບໍ່ໄດ້ເຕີມຫຍັງຕື່ມແລ້ວເນາະ. ບັດນີ້ເຮົາກໍຈະມານັ່ງກິນຊິວໆກັນເລີຍ. ໂອເຄ ບັດນີ້ເຮົາກໍຈະມາກິນເລີຍເນາະ ວັນນີ້ເນາະ. ກ່ອນກິນນ້ຳກ່ອນ. ບັດນີ້ກໍກິນກັນເລີຍ ລຽວໆ ແບບງ່າຍໆເນາະ. ນີ້ເຂົ້າເຈົ້າກິນກັບຕົ້ມປາ ຕົ້ມສົ້ມປານິນເນາະ. ມາຊີມ ແຊບ ແນ່ນອນ. ສົ້ມບໍ່ໄດ້ໃຈເນາະ ເຮົາຈະມາຕື່ມໝາກນາວໃສ່ເນາະ. ໝາກນາວກໍເກັບຈາກສວນນີ້ແຫຼະ. ບໍ່ພໍນະ ຕື່ມ ແບບສູດຂອງບ່າວຫີນເອງເນາະ. ໃສ່ໃບມະຂາມຍັງບໍ່ພໍນະ ໃສ່ໝາກນາວຕື່ມ ມັນເຈ້ມຈົນ. ມາຊີມກັນເລີຍບັດນີ້ ວ່າມັນສົ້ມພໍດີແລ້ວບໍ່. ໂອ້ ໄດ້ໃຈມື້ນີ້ ມື້ນີ້ເຮົາກິນກັບເຂົ້າເນາະ ກິນກັບເຂົ້າແບບລຽວໆ. ເຂົ້າຄຳໂຕໆ. ຍັງໄດ້ ຍັງແຊບ. ໂອເຄ ຕອນນີ້ເຮົາກະມາຂໍກິນເຂົ້າກ່ອນເນາະ. ໂອເຄ ຕອນນີ້ເຮົາກະກິນເຂົ້າແລ້ວເປັນທີ່ຮຽບຮ້ອຍແລ້ວເນາະ. ສຳລັບຄລິບນີ້ເນາະ ບ່າວຫີນກະໄດ້ພາມາກິນເຂົ້າປ່າ ຫຼືວ່າມາແຄມປິ້ງຢູ່ສວນນີ້ແຫຼະເນາະ. ກໍຄືເຮົາໜີຄວາມຮ້ອນຢູ່ບ້ານເຂົ້າມາສວນ ມາກິນເຂົ້າປ່ານີ້ແຫຼະ. ເປັນຈັ່ງໃດນັ້ນ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມບ່າວຫີນແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ ບ່າວຫີນກໍຈະຂໍລ່ຳລາພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.